ມື້ນີ້ຕອນເຊົ້າມາສາທິດໃຫ້ເບິ່ງກ່ຽວກັບເລື່ອງການເຜົາຂີ້ເຫຍື້ອຫຼັງບ້ານ. ເຮົາອະນາໄມ ຫຼືວ່າມີເສດປລາສຕິກ ໃບໄມ້ໃບຫຍ້າ ກິ່ງໄມ້ ແລ້ວກະໄມ້ທີ່ຫາກະຕັດໃໝ່ໆ ເຮົາບໍ່ຕ້ອງການທີ່ຈະໃຊ້ໄປເຮັດຟືນ ຫຼືມັນເປັນສິ່ງທີ່ເຫຼືອເຟືອ ແລ້ວກໍເລີຍບໍ່ຢາກໃຫ້ມັນມີມົນລະພາວະຕ່າງໆທີ່ເປິເປື້ອນ ກໍເລີຍອອກແບບເຕົາແບບນີ້. ທັງປລາສຕິກ ທັງເສດຫຍັງຢາງເຢິງ ເກີບໄປຮືຂາດຕີນລົດ ໄມ້ທັງຕາຍມາດ ແລ້ວກໍໄມ້ທີ່ແຫ້ງ ເຜົາດ້ວຍຄວາມໄວທີ່ສູງຫຼາຍ ເນື່ອງຈາກວ່າມັນ ລັກສະນະການເຜົາດ້ວຍແກັສຊີໄຟເອີບໍ່ ເປັນຮູໆ ອາກາດທາງລຸ່ມມັນຈະລົງຂຶ້ນດີ. ອັນນີ້ກໍມີເສດຫາງເຫຼັກເອົາມາປະກອບມະຍຸມະຍະ ແລ້ວກໍເຜົາໄດ້ຮັບຜົນສູງ ແລ້ວກໍບໍ່ມີຄວັນ. ຄຳວ່າບໍ່ມີຄວັນ ມັນເກີດຂຶ້ນຈາກປ່ອງຂ້າງໆ ເວລາມັນຖືກເຜົາຂຶ້ນມາ ມັນຈະກາຍເປັນຄວັນດຳຂຶ້ນ ແລ້ວມັນຈະສາດເອົາອອກຊີເຈນທຳມະຊາດເຂົ້າໄປໃນປ່ອງນ້ອຍໆ ທີ່ຂ້າພະເຈົ້າໄດ້ຊີ້ໄວ້ອ້ອມໆນີ້ ມັນເລີຍເຮັດໃຫ້ອອກຊີມີຄວາມພຽງພໍ ແລ້ວກະການເຜົາຢາງນັ້ນຈຶ່ງມີຄວັນໜ້ອຍທີ່ສຸດ. ຍົກຕົວຢ່າງຄືຢາງ ຖົງປລາສຕິກນີ້ນັ້ນຕ່າງໆ ປົກກະຕິຄັນເຜົາຢາງມັນຈະມີຄວັນຫຼາຍ ແຕ່ວ່າເຜົາວິທີນີ້ບໍ່ມີຄວັນ ແລ້ວກໍເຮັດໃຫ້ບໍ່ລົບກວນຄົນຂ້າງບ້ານ. ຂອບໃຈຫຼາຍໆສຳລັບຕິດຕາມເບິ່ງຊົມໃນຄລິບນີ້. ຂອບໃຈ.